ພີ່ນ້ອງ ມາບັດນີ້ ປາເຜົາພີ່ນ້ອງ ໝ້ຽງປາເຜົາ. ອັນນີ້ກໍຊິເປັນຂະໜົມຈີນ ອັນນີ້ກໍຜັກຫຼາຍຢ່າງເລີຍ ເປັນປາເຜົາ ອັນນີ້ກໍເປັນນ້ຳຈິ້ມເນາະພີ່ນ້ອງ. ສະບາຍດີພໍ່ແມ່ພີ່ນ້ອງ ມາກິນບັດນີ້ ສະບາຍດີ ໝ້ຽງປາເຜົາພີ່ນ້ອງ ມາກິນນຳກັນບັດນີ້ ແຊບໆ ມັນກໍຊິມືດໆແດ່ຈັກໜ້ອຍເນາະ ຄ່ຳແລ້ວ ໄຟກໍບໍ່ມີ. ນີ້ແກ້ຄາວນີ້ເດີ ແກ້ຄາວ ແກ້ຄາວໜ້ອຍໜຶ່ງ ມານອນຫຼັບ ຄຳໃຫຍ່ ເອົາລົງໄປລຸ່ມໄປ ກະບັງແລ້ວ ມາບັງຄົນ ເອີ ຫຍັບໄປກ່ອນ ເອີ ນັ້ນແຫຼະ ໝ້ຽງກໍມີບັດນີ້ ອັນໝ້ຽງພີ່ນ້ອງ ໝ້ຽງແບບບ້ານເຮົາ ພໍ ເອີ ອ່ອນໆ ຫຼາຍເດ້ ໃສ່ຜັກຫຼາຍໆ ພີ່ນ້ອງ ສຸດຍອດ. ຖ້ວຍໃສ່ເພງ ໃສ່ໃນຖົ່ວດິນ ໃສ່ໂລດ. ແຊບໝ້ຽງ ແຊບໝ້ຽງພີ່ນ້ອງ. ແຊບໝ້ຽງພີ່ນ້ອງ. ຕ້ອງເອົາໃສ່ໃນຄໍ ຫຍັບເຂົ້າຄອເລີຍ. ໄມ້ ໄມ້ກໍບໍ່ມີ. ເປັນແນວນີ້ເນາະ ຂໍໃສ່ຜັກຫຼາຍ ກິນອ່າງເພິ່ນຢູ່ບໍ່? ແຈ່ວເຂົ້າໄປ. ເປີດອອກນີ້ບໍ່? ເປີດອອກ ຖ້າວ່າ ເຂົ້າໜຽວມາ ໄປຊື້ 20 ບາດ ໄດ້ເລີຍ ແຕ່ມາຫຼາຍກວ່າກິນນະ ເຮົາກິນ ແກ້ວເຮົາສີ່ຄົນ ເອົາໄວ້ ກິນໝົດນັດຢູ່ໄປຍັງ ຢູ່ໄປຍັງ ພໍແບບນີ້ ຫຼືວ່າຊິຫໍ່ແບບນີ້ ໄຟມັນມືດ ຍ່າງເຂົ້າໄປ ອັນດຽວ ຜັກອ່ອນໆ ບໍ່ຂົມນະ ພໍດີເລີຍ. ຜັກອ່ອນ ກິນເລີຍຕຶ້ມໃໝ່ ເຮັດປີ້ງຄວາຍເຂົາດຽວເນາະ. ເອົາບໍ່ໄວ້ ປີ້ງໃຫ້ຄົນອື່ນຜູ້ກະຍາກ ກິນກະກິນ. ນະ ລອງຢູ່ອັນເຢຍລະມັນ ທຳມະດາ. ສະຫຼັດກໍອ່ອນໆ ພີ່ນ້ອງເອີຍ ບໍ່ໄດ້ຂົມ. ກັບເຂົ້າໜຽວ. ນີ້ໂຄ້ກນະ ໂຄ້ກມາຢູ່ ດຽວໃຫ້ ເອົາ ໃສ່ບອກກິນຄຳໜຶ່ງກ່ອນ ຍາວເລີຍ ໃສ່ປິດກ່ອນ ກິນຄຳໜຶ່ງກ່ອນ. ສຳລັບຄລິບນີ້ກໍເອົາໄວ້ສ່ຳນີ້ກ່ອນເນາະພີ່ນ້ອງເນາະ ພໍ້ກັນຄລິບໜ້າ ໄປແລ້ວ ໄປແລ້ວ.